ຈະເລີນພອນ ຈະເລີນທຳ ຄະນະສັດທາ ສາທຸຊົນຄົນໃຈບຸນທັງຫຼາຍ. ມື້ນີ້ອາດຕະມາ ຫຼື ຂ້ານ້ອຍກໍຈະໄດ້ມາອະທິບາຍຫຼັກທຳສັງຄະວັດຖຸສີ່ປະການ ວ່າມັນແມ່ນຫຍັງແທ້ ມີຄວາມໝາຍ ຫຼື ຫຼັກການແນວໃດ ມາຕິດຕາມຟັງກັນ. ເຊິ່ງຫຼັກທຳສັງຄະວັດຖຸສີ່ປະການ ເປັນແນວທາງ ຫຼື ຫຼັກທຳໃນການດຳເນີນຊີວິດຕາມຄວາມເຊື່ອທາງພະພຸດທະສາສະໜາ. ສາສະໜາພຸດ ທີ່ເຊື່ອກັນວ່າ ເມື່ອນຳເອົາຫຼັກທຳສັງຄະວັດຖຸສີ່ປະການນີ້ ໃຊ້ໃນການດຳລົງຊີວິດ ແລ້ວຈະຊ່ວຍເຮັດໃຫ້ສາມາດມີຄວາມຜູກໃຈຄົນອື່ນໄດ້, ຊ່ວຍໃຫ້ຢູ່ຮ່ວມກັບສັງຄົມໄດ້ຢ່າງລາບລື່ນ. ເປັນລະບຽບຮຽບຮ້ອຍຢູ່ໃນສັງຄົມໄດ້. ມີຄວາມດີງາມ ເພາະວ່າຫຼັກທຳສັງຄະວັດຖຸສີ່ປະການນີ້ ເປັນຫຼັກທີ່ເນັ້ນການຄອງໃຈຄົນອື່ນໂດຍສະເພາະນັ້ນເອງ. ເຊິ່ງຫາກເຮົາຍຶດຖືເອົາຫຼັກທຳນີ້ໃນການຄອງເຮືອນ ຫຼື ທຳໜ້າທີ່ຕ່າງໆໃນການຢ່າງເຄັ່ງຄັດ, ເຊິ່ງຈະຊ່ວຍໃຫ້ທຳກິດຈະການຕ່າງໆນານານັ້ນ ບໍ່ປະເຊີນກັບອຸປະສັກ, ໂດຍສະເພາະວ່າການທຳງານ ຫຼື ເຮັດວຽກກັບຄົນອື່ນ, ໝູ່ເພື່ອນ. ສຳລັບສັງຄະວັດຖຸສີ່ປະການນັ້ນປະກອບມີ ໜຶ່ງ ທານາໄມ ໝາຍເຖິງການເປັນຜູ້ຮູ້ຈັກແບ່ງປັນ. ແບ່ງປັນໃນທີ່ນີ້ກໍໝາຍເຖິງການແບ່ງປັນສິ່ງທີ່ຕົນເອງມີຢູ່ນັ້ນໃຫ້ກັບຄົນອື່ນທີ່ມີຄວາມຈຳເປັນໃນສິ່ງນັ້ນ ເຊັ່ນ ອາຫານ, ເງິນທອງ, ເຂົ້າປາ, ເຂົ້ານ້ຳສຳປາ, ເຂົ້າຂອງ, ເຄື່ອງໃຊ້ເຄື່ອງນຸ່ງຫົ່ມ ເປັນຕົ້ນ. ສຳລັບທານນັ້ນ ບໍ່ໄດ້ໝາຍເຖິງແຕ່ສິ່ງຂອງວັດຖຸເທົ່ານັ້ນ, ແຕ່ຍັງລວມເຖິງການໃຫ້ຄວາມຮູ້ແກ່ຄົນອື່ນ ເພື່ອເປັນວິທະຍາທານອີກດ້ວຍ. ສຳລັບການໃຫ້ທານນັ້ນ ເປັນການສະແດງອອກເຖິງຄວາມມີເມດຕາກະລຸນາຢ່າງໜຶ່ງ, ໂດຍໃນສະໄໝພຸດທະການທີ່ພະພຸດທະເຈົ້າໄດ້ກຳນົດໃຫ້ພິກຂຸພະສົງອອກທ່ຽວບິນທະບາດທຸກເຊົ້າ ເພື່ອໃຫ້ຊາວບ້ານໄດ້ມີໂອກາດສ້າງທານບຸນບາລະມີນັ້ນເອງ. ທານໝາຍເຖິງການໃຫ້, ການເສຍສະຫຼະ ຫຼື ການເອື້ອເຟື້ອເຜື່ອແຜ່ເພື່ອລົດຄວາມຕະໜີຂີ້ໜຽວ, ບໍ່ເປັນຄົນເຫັນແກ່ໄດ້ແກ່ຝ່າຍດຽວ. ຄຸນນະທຳໃນຂໍ້ນີ້ຈະຊ່ວຍໃຫ້ບໍ່ມີເປັນຄົນລະໂມບໂລບມາກໂລພາ, ບໍ່ເປັນຄົນເຫັນແກ່ຕົວ, ເຮັດຄວນຄຳນຶງຢູ່ສຳນຶກສະເໝີວ່າ ຊັບສິນສິ່ງຂອງທີ່ເຮົາຫາມາໄດ້ບໍ່ມີຄວາມຈີລັງຍັ່ງຍືນ. ເມື່ອເຮົາຕາຍ ຫຼື ສິ້ນຊີວິດໄປແລ້ວກໍເອົາໄປນຳບໍ່ໄດ້. ແຕ່ຄຸນງາມຄວາມດີເທົ່ານັ້ນທີ່ຕິດຕົວເຮົາໄປໄດ້. ສອງ ປິຍະວາຈາ ໝາຍເຖິງການຮູ້ຈັກເວົ້າ, ຮູ້ຈັກເຈລະຈາໃຫ້ຈັບໃຈຜູ້ອື່ນ. ນັ້ນຄືການບອກແຕ່ຄວາມຈິງ, ເວົ້າດ້ວຍຄວາມໄພເລາະນຸ້ມນວນ, ເວົ້າແຕ່ໃນສິ່ງທີ່ເປັນປະໂຫຍດ, ໃຫ້ກຽດ, ໃຫ້ຄວາມເຄົາລົບແກ່ຜູ້ອື່ນທີ່ສົນທະນາດ້ວຍ. ເຊິ່ງກໍແນ່ນອນວ່າການຍຶດເອົາຫຼັກທຳໃນຂໍ້ນີ້ເປັນຕົວຕັ້ງກ່ອນສະເໝີໃນການເວົ້າ, ການເຈລະຈາກັບຜູ້ອື່ນຢູ່ສະເໝີນັ້ນ ແລະ ມັນຍັງເປັນເກີດມິດໄມຕີ ແລະ ຮູ້ສຶກດີແກ່ຄູ່ສົນທະນາ. ນອກນັ້ນແມ່ນວ່າຄູ່ສົນທະນາກັບເຮົາຈະຄຽດແຄ້ນ ຫຼື ບໍ່ພໍໃຈ, ແຕ່ຫາກພົບກັບປິຍະວາຈາກໍຈະຊ່ວຍຜ່ອນຄາຍຄວາມຄຽດນັ້ນໄດ້ພໍສົມຄວນ. ໂດຍສະເພາະລວມແລ້ວ ປິຍະວາຈາຈະປະກອບດ້ວຍຫຼັກທຳຍ່ອຍດັ່ງນີ້: ບໍ່ເວັ້ນຈາກການເວົ້າຄວາມເທັດຄວາມຈິງ, ບໍ່ເວັ້ນຈາກການເວົ້າສໍ່ສຽດຜິດຖຽງກັນ ຫຼື ບໍ່ເວົ້າສໍ່ສຽດວຽກງານຄົນອື່ນ, ບໍ່ເວັ້ນຈາກການເວົ້າຫຍາບຄາຍເປືອງເປີະ, ບໍ່ເວັ້ນຈາກການເວົ້າເພີ້ເຈີ້ບໍ່ຈິງ, ເຮັດເກີນເຫດເກີນຈິງ, ເວົ້າເລີຍບໍ່ເກີດເປັນຕົ້ນ. ອັດຖະຈະລິຍາ ໝາຍເຖິງການຮູ້ຈັກສະແດງກິລິຍາ ຫຼື ທ່າທາງທີ່ດີ, ບໍ່ເປັດປ່ຽນ ບໍ່ ຫຼື ສະແດງອາການບໍ່ພໍໃຈການອອກມາຈາກການກະທຳ ເຊັ່ນ ສະແດງໜ້າບູດບຶ້ງໃສ່ຄົນອື່ນ, ບາງສິ່ງບາງຢ່າງທີ່ຄົນອື່ນກະທຳແກ່ຕົນ ຫຼື ຮ້ອງດ່າໂວຍວາຍກະທົບໃສ່ຄົນອື່ນເຫຼົ່ານັ້ນ. ໂດຍທັງນີ້ ເຮົາຍຶດເອົາຫຼັກທຳອັດຖະຈະລິຍາມາເປັນຄວບຄູ່ໄປນຳກັບຫຼັກປິຍະວາຈາ ກໍຄືການສະແດງຕົນດ້ວຍການກະທຳທີ່ດີ ພ້ອມທັງເວົ້າຈາດີ ກໍຈະສົ່ງຜົນໃຫ້ເຮົາເກີດຮູບແບບຂອງການເວົ້າດີ ກະທຳດີ. ຊຶ່ງເມື່ອສົນທະນາກັບຜູ້ໃດ ຫຼື ໃນກຸ່ມຄົນໃດ ກໍຈະມີແຕ່ຄວາມປອງດອງ, ປະສົບແຕ່ຄວາມມີໄມຕີຈິດ ແລະ ປາດຖະໜາດີແກ່ຜູ້ທີ່ຕິດຫຼັກທຳດັ່ງກ່າວນັ້ນເອງ. ຂໍ້ສີ່ ສະມານັດຕາ ໝາຍເຖິງການຮູ້ຈັກວາງຕົນໃຫ້ສະເໝີຕົ້ນສະເໝີປາຍ ໂດຍຍຶດຫຼັກທັງໝົດທີ່ກ່າວມານັ້ນຕະຫຼອດ, ບໍ່ແມ່ນຈະກະທຳດີເອົາໜ້າ ທຳແຕ່ຊົ່ວຄັ້ງຊົ່ວຄາວ ຫຼື ທຳບໍ່ຕໍ່ເນື່ອງ ເພາະອາດຈະເຮັດໃຫ້ຄົນອື່ນເບິ່ງເຮົາວ່າບໍ່ມີຄວາມຈິງໃຈ. ດັ່ງນັ້ນ, ສຳລັບຜູ້ທີ່ຍຶດໝັ້ນຫຼັກທຳສັງຂະວັດຖຸສີ່ປະການນີ້ໄວ້ໃຊ້ຢູ່ແລ້ວນັ້ນ, ກໍຄວນສືບຕໍ່ ຊີວິດຫຍັງ ທຳຫຍັງ ຢູ່ໃສ ເວລາໃດ ກໍຈະຊ່ວຍໃຫ້ມານເຫຼົ່ານັ້ນສາມາດບັນລຸຈຸດປະສົງໄດ້ໂດຍງ່າຍ. ຈະເຫັນວ່າຫຼັກທຳສັງຂະວັດຖຸສີ່ປະການນີ້ ເປັນຫຼັກທຳທີ່ເນັ້ນການຄອງໃຈຜູ້ຄົນ, ການຢູ່ຮ່ວມກັນໃນສັງຄົມຢ່າງເປັນມິດໄມຕີ ສະຫງົບສຸກ, ເຊິ່ງນຳໄປປະຕິບັດກໍຈະຊ່ວຍເຮັດໃຫ້ບັນຫາຄວາມບໍ່ພໍໃຈ, ບໍ່ເຂົ້າໃຈກັນ, ການທະເລາະວິວາດກັນໃນສັງຄົມກໍຈະຫຼຸດຜ່ອນລົງໄດ້. ໃນຂະນະນີ້ກໍສົມຄວນແກ່ເວລາ. ຈະໄດ້ຈົບພຽງເທົ່ານີ້. ຂໍໃຫ້ທຸກທ່ານຈົ່ງມີສຸຂະພາບອະນາໄມທີ່ເຂັ້ມແຂງ ສິ້ນກາລະນານ.